ເອົາ ສະບາຍດີພີ່ນ້ອງເນາະ ເພື່ອນມິດໝູ່ຄູ່ເນາະ ທຸກໆທ່ານ. ຂ້າພະເຈົ້າມາໃນຕອນເຊົ້າເນາະ ແດດເລີ່ມສ່ອງລົງມາແລ້ວເນາະ. ມື້ນີ້ແມ່ນວັນທີ 2 ເດືອນຕຸລາເນາະ ຫຼືວ່າເດືອນ 10 ເນາະ. ຖືວ່າຖາມຂ່າວເຖິງບັນດາພີ່ນ້ອງເນາະ ຊາວໄຮ່ຊາວນາທົ່ວໜ້າແຫຼະເນາະ. ເປັນຈັ່ງໃດພີ່ນ້ອງເນາະ ເຂົ້ານ້ຳຊາມປາ ຄືຊິໄດ້ກ່ຽວແລ້ວປານນີ້ເນາະ. ຖືວ່າແດດພາຍຸກະຫາກະເລີ່ມຫາຍໄປ ຫາກະໄດ້ສອງສາມມື້ນີ້ແຫຼະ. ຄາດວ່າກະຕົ້ນເດືອນຕຸລານີ້ກະເຮັດໃຫ້ອາກາດກະເອົາແຮງແດ່ເນາະ ຍັງຝັງແກບຢູ່ເຊໄວ້ຢູ່ເນາະ. ເພາະວ່າປາຊ່ວງນີ້ກໍຄ່ອນຂ້າງຈະໂຮມເນາະ ຈາກຫ້ວຍຈາກຮ່ອງ ຈາກທົ່ງໄຮ່ທົ່ງນາ ໂຮມລົງເຊ ເວລາເຮົາຝັງແກບ ຕຶກແຮ່ຕຶກຫຍັງກໍພໍໄດ້ກິນໄດ້ພີ່ນ້ອງເດ້. ແຕ່ຕົວເອງກໍມີຫຼາຍວິທີເນາະ ມີປາໃນໜອງສະແດ່ເນາະ ໜອງສະ ແລ້ວກໍລ້ຽງປາໃນນາເຂົ້າແດ່ເນາະ. ຖ້າເກີດວ່າຕຶກແຮ່ຢູ່ເຊບໍ່ໄດ້ ກໍແມ່ນເອົາປາໃນໜອງເນາະ ຫຼືວ່າເອົາປາໃນໄຮ່ນານີ້ກໍໄດ້ ເຮົາຍັງຝັງແກບຢູ່. ຊັ້ນອີກເທື່ອໜຶ່ງ ເອົາ ບາດນີ້ວິທີໄລ່ ຂ້າພະເຈົ້າ ຈັນທະວອນ ໄລ່ຄວາມກວ້າງ ແລກປ່ຽນປະສົບການ ຄວາມກວ້າງຂອງ ອັນນີ້ບໍ່ແມ່ນຫຍັງເດ້ພີ່ນ້ອງ ດາມຟ້າເດີ ຢ່າວ່ານັ້ນວ່ານີ້ ບໍ່ແມ່ນອາວຸດ. ອັນມັນກໍຊິຖືດາມຟ້າໄປນຳໃນເວລາເຮົາເລາະທົ່ງໄຮ່ທົ່ງນາເນາະ ບ່ອນໃດມັນຮົກມັນເຮືອເນາະ ຕາມທາງ ຕາມຄັນນາ ກໍຈຳເປັນຕ້ອງໄດ້ຕັດເນາະ ທາງເນາະ ເພື່ອອີງໃສ່ວ່າເຮົາກໍບໍ່ມີເວລາພີ່ນ້ອງເນາະ. ບາງເທື່ອອາດຈະຕື່ນແຕ່ 5 ໂມງເນາະ 4 ໂມງເຄິ່ງ ຕື່ນອອກມາເພື່ອມາເລາະຄວາມພ້ອມຂອງໄຮ່ຂອງນາ ເພາະວ່າຊ່ວງນີ້ຢ້ານສັດມາທຳລາຍເຂົ້າຫັ້ນ ເພາະວ່າເຂົ້າມັນກະໃກ້ຊິສຸກແລ້ວ ຄາດວ່າທິດໜ້າອາດຈະໄດ້ກ່ຽວພີ່ນ້ອງເນາະ ທິດໜ້າອາດຈະໄດ້ກ່ຽວ. ກໍເລີຍວ່າຢ້ານມີສັດລ້ຽງສັດຫຍັງເຂົ້າມາທຳລາຍເນາະ ຊ່ວງນີ້ຢ້ານໝູ ຫຼັກໆນັ້ນແຫຼະ ໝູ ງົວຄວາຍຄົນອື່ນ ຕ້ອງໄດ້ຈອບ. ຊັ້ນເຮັດຊາວໄຮ່ຊາວນານັ້ນກໍຕ້ອງໄດ້ຕື່ນລຸກໆເຊົ້າເນາະ ຕ້ອງເປັນຄົນດຸໝັ່ນຂະຫຍັນເນາະ. ບາດນີ້ ມື້ນີ້ນີ້ ຂ້າພະເຈົ້າຢາກມາແລກປ່ຽນບົດຮຽນເນາະ ຫຼືວ່າຖອດຖອນບົດຮຽນເນາະ ນຳບັນດາໝູ່ຄູ່ເພື່ອນມິດເນາະ ທີ່ມີ ເອົາ ບາດນີ້ວິທີໄລ່ ແລກປ່ຽນນຳບັນດານັກປາດອາຈານ ຄູບາອາຈານ ລຸ້ນອ້າຍລຸ້ນເອື້ອຍ ທີ່ມີປະສົບການດ້ານຄວາມຮູ້ເນາະ ແລະ ສ່ວນວ່າລູກຫຼານນ້ອງນຸ່ງທີ່ຍັງເປັນນັກຮຽນເນາະ ກະເຂົາເອີ້ນວ່າຕ້ອງໄດ້ຖ່າຍທອດເອົາຄວາມຮູ້ເນາະ ວ່າຊັ້ນ. ຍຸກປັດຈຸບັນນະ ເຂົາເອີ້ນວ່າຍຸກໂລກດິຈິຕອນເນາະ 4.0 ເນາະ ເອີ້ນວ່າຂັບເຄື່ອນໂດຍນະວັດຕະກຳເນາະ ສິ່ງໃໝ່ໆ ເອີ້ນວ່າໂລກດິຈິຕອນ. ທຸກສິ່ງທຸກຢ່າງໃນຜ່ານໄອຄອນເບິດ ຜ່ານຈໍເບິດ. ແມ້ແຕ່ຂ້າພະເຈົ້າກະຕ້ອງໄດ້ຮຽນໃໝ່ ເລີ່ມໃໝ່. ອາຈານຈຶ່ງເວົ້າວ່າ ບູຮານຍັງສອນຫຍັງວ່າເນາະ ບູຮານເຄີຍສອນວ່າ ຫຼືວ່າບັນພະບຸລຸດລຸ້ນກ່ອນໄດ້ຖອດຖອນເນາະ ຫຼືວ່າຝຶກຝົນຫຼໍ່ຫຼອມໃຫ້ຄົນລຸ້ນຫຼັງໃຫ້ໄດ້ສືບທອດ. ຄຳເວົ້າດັ່ງກ່າວເວົ້າວ່າ ຮຽນແລ້ວຮຽນອີກ ຮຽນເລື້ອຍໆໄປ. ໂຕນີ້ນີ້ແມ່ນພີ່ນ້ອງ ແມ່ນເນາະ. ຂ້າພະເຈົ້າເຊື່ອວ່າການຮຽນນີ້ ໂດຍສັນຊາດມະນຸດເຮົານີ້ ມັນຕ່າງຈາກສັດເນາະ. ສັດໝາຍຄວາມວ່າເປັນ ອັນອື່ນນີ້ກະສັດ ມັນກະມີອົງປະກອບຄືກັນເນາະ ມັນມີອິນຊີຕ່າງຫາກ ມັນມີອະໄວຍະວະ ຄວາມຕ້ອງການຄືກັບມະນຸດຄືກັນ. ແຕ່ວ່າມະນຸດເຮົານີ້ມັນເປັນສັດສະຫຼາດເນາະ ສັດສະຫຼາດ ເຂົາເອີ້ນວ່າສັນຊາດທະຍານ ຄ້າຍຄືລີງ ຫຼືວ່າກຳເນີດຈາກລີງ ສັດທະນີລີງເນາະ ທະນີຄົນ. ເພາະສະນັ້ນເຂົາເອີ້ນວ່າເປັນສັດສະຫຼາດ ຄົນເປັນສະຫຼາດເນາະ ມັນມີສະຕິ ໝາຍຄວາມວ່າຄົນນີ້ຕ້ອງຮຽນຮູ້ຕະຫຼອດເວລາເນາະ ຕາມຍຸກຕາມສະໄໝ. ກະຊັ້ນໃນການຮຽນນີ້ ມັນເປັນປັດໄຈຫຼັກ ຫຼືວ່າອົງປະກອບສຳຄັນຂອງຊີວິດມະນຸດເຮົາເນາະ. ກະຊັ້ນການຮຽນນີ້ພາໃຫ້ເກີດຄວາມຮູ້ເນາະ, ເກີດຄວາມຮູ້ແລ້ວ ຍັງເກີດຄວາມສາມາດ, ເກີດຄວາມສາມາດແລ້ວ ເຂົາເອີ້ນວ່າເກີດໄອເດຍເນາະ, ເກີດພວກຄິດປະດິດສ້າງ ທັງໝົດເອີ້ນວ່າເກີດປັນຍາເນາະ. ເອົາ ບັດນີ້ບົດທີວິທີໄລ ປັນຍາກັບຄວາມຮູ້ນະ ມັນຕ່າງກັນພີ່ນ້ອງ. ກວ້າງ ຄວາມກວ້າງຂອງ ປັນຍາ ບານປະຕູນີ້ ແມ່ນຈອມໃຫຍ່ສຸດ, ຄວາມກວ້າງແມ່ນ 90 ເນາະ ເອີ້ນວ່າແມ່ນຖານສູງສຸດ. ແຕ່ເຮົາຕ້ອງເຜື່ອເສັ້ນໜຶ່ງເປັນ 91 ເນາະ. ປັນຍານີ້ເກີດຈາກປະສົບການ ເກີດຈາກ ອັນນີ້ເຮົາຢາກຮູ້ຈັກວ່າ ເກີດຈາກການລອງ ຄວາມກວ້າງ ລອງຖືກ 91 ນີ້ຊິເຮັດວິທີໃດເນາະ. ເກີດຈາກເຫດການຕົວຈິງ. ກ່ອນອື່ນນີ້ເຮົາຕ້ອງ ເກີດຈາກປະສົບການ ເອົາ ເກີດຈາກ ຄວາມກວ້າງນີ້ມາລົບໃຫ້ຂອບໄມ້ສອງຂອບນີ້ເນາະ, ຂອບບານສອງຂອບນີ້. ປັນຍານີ້ແມ່ນຜູ້ທີ່ເຮັດ ຕົວຈິງ. ເອົາ 91 ເນາະ ໄດ້ອອກແບບ ໄດ້ 91 ອັນນັ້ນມາລົບຂອບສອງຂອບ ຂອບຂ້າງໜຶ່ງ 6 ເຊັນ ເອົາສິ່ງ ຂ້າງໜຶ່ງ 6 ເຊັນເນາະ ສອງຂ້າງເປັນ 12 ເຊັນ ມາລົບ 12. ຄວາມຮູ້ແມ່ນ 11 ລົບ 2 ຂຽນໄວ້ໃນຕຳລາຫັ້ນ. 11 ລົບ 2 ເທົ່າໃດ? ປັນຍາມັນຕ່າງກັນເນາະ ເຂົາເອີ້ນວ່າ 11 ລົບ 2 ຮູ້ແທ້ ຍັງເຫຼືອ 9 ເນາະ ກັບມີຄວາມຮູ້ນັ້ນຕ່າງກັນ. ເອົາເສັ້ນທີໜຶ່ງບັດນີ້ເນາະ ໄລ່ແບບງ່າຍໆເດ້. ຮູ້ແທ້ໝາຍຄວາມວ່າ 1 ບວກ 1 ເປັນ 2 ບຸກຄົນດັ່ງກ່າວແມ່ນໄດ້ສຳຜັດຕົວຈິງ ເຫຼືອ 7 ໄດ້ປະສົບຜົນສຳເລັດຕົວຈິງ ໄດ້ລອງຈິງ. 79 ເນາະ ໄດ້ປັບ 79 ນີ້ຕ້ອງມີແນວບວກຕື່ມອີກ ຈຸດດີຈຸດອ່ອນ. ໝາຍຄວາມວ່າເວລາເຮົາເຈາະ ເຈາະໄລ່ນະ ເຈົ້າຂຽນຕ່າງໆເນາະ ເຈາະໄລ່ ຫຼືວ່າເຈາະມຸມເນາະ ເຮົາເຈາະເດືອຍ ຊື່ ໆ ເຂົາເອີ້ນວ່າເຈາະ ເຂົາເອີ້ນວ່າແບບອາໄສການ ເຈາະໄລ່ເຂົ້າໄປ ຫຼືວ່າເຈາະເດືອຍເຂົ້າໄປນີ້ຕ້ອງແມ່ນເລິກ 3 ເຊັນເຄິ່ງ ຂ້າງນີ້ ຂ້າງນີ້ 3 ເຊັນເຄິ່ງ ແບບປະດິດສ້າງ ບວກທັງສອງຂ້າງນັ້ນເປັນ 7. ອາຈານຄົນທີ່ເຂົາເອີ້ນວ່າບວກ 7 ເຂົາເຈົ້າຮູ້ແທ້ນີ້ແມ່ນເຂົາເຈົ້າຜ່ານການທົດສອບຕົວຈິງ. ມັນ 7 9 ບວກ 7 ເປັນ 16 ເນາະ 7 6 7 1 7 ບວກ 1 ເອີ້ນວ່າສາມາດ ເປັນ 8 86. ສ້າງເປັນຕຳລາ ສ້າງ ເພາະສະນັ້ນເຮົາຈະຕັດ ຕຳນານ ສາມາດສອນໃຫ້ຄົນລຸ້ນຫຼັງ. ອັນນັ້ນຂອບຄວາມກວ້າງນີ້ຕ້ອງແມ່ນ ປັນຍາມັນຕ່າງກັນຫັ້ນນະເນາະ ຕັດທັງໝົດເນາະ ເຮົາຕັດສາກ ອາຈານຖາວອນເນາະ ແມ່ນຢູ່ໃນ ຂໍແລກປ່ຽນກັບບັນດາລຸ້ນອ້າຍລຸ້ນເອື້ອຍ ເຮົາຈະກຽນປາຍມານີ້ ມີຄວາມຮູ້ຄວາມສາມາດ ກຽນໂດຍພວກສອຍກໍໄດ້ ແມ່ນໃນວົງການ ຈານວົງເດືອນກໍໄດ້ ຄູບາອາຈານ ຕ້ອງກຽນຢູ່ໃນຂະໜາດຄວາມກວ້າງ 86. ນຳເອົາຄວາມຮູ້ໄປຂະຫຍາຍຕໍ່ 86 ທຸກອັນ ຖ້າເຮົາຢາກໃສ່ຈັກ ໃຫ້ຄົນລຸ້ນຫຼັງໄດ້ ຄັນໄດຈັກ ຮູ້ຕໍ່ ໄດ້ ຢາກໃສ່ຈັກຄັນເນາະ ສືບທອດຕໍ່ ເນາະ ໜຶ່ງ ສອງ ສາມ ສີ່ ຫ້າ ເນາະ ອາຈານເນາະ ຊັ້ນ ໜຶ່ງ ສອງ ສາມ ສີ່ ຫ້າ ໃຫ້ຕັດຄວາມຍາວເທົ່າກັນ ຍາວ 86 ເນາະ ນັກປາດອາຈານເນາະ ອັນນີ້ເປັນການແລກປ່ຽນ ຕັດ ອີງໃສ່ວ່າຍົກໃໝ່ໂລກໃໝ່ ສາກ 45 ອົງສາ ໂລກປັດຈຸບັນເຂົາເອີ້ນວ່າຍົກໂລກໂຊເນາະ ເຮົາຜູ້ມີຄວາມຮູ້ກໍຕ້ອງໄດ້ໂຊ ໄດ້ແລກປ່ຽນເນາະ. ຂ້າພະເຈົ້າບໍ່ຫວັງວ່າເຮັດຄລິບນີ້ເພື່ອຫວັງຜົນປະໂຫຍດເນາະ ກໍຫວັງຜົນປະໂຫຍດໃຫ້ຊຸມຊົນ ໃຫ້ລູກຫຼານ ໃຫ້ຍາດຕິພີ່ນ້ອງຜູ້ທີ່ມີຄວາມຮູ້ຍັງນ້ອຍຫັ້ນເນາະ ເປັນການແລກປ່ຽນເນາະ. ເທື່ອໜ້າອາດຈະຕື່ມອີກ ເວົ້າຕື່ມອີກເນາະ. ມື້ນີ້ເອົາສ່ຳນີ້ສາກ່ອນເນາະພີ່ນ້ອງເນາະ. ເອົາ ຂໍຂອບໃຈຫຼາຍໆ ຊິລົງຕຶກແຮ່ກ່ອນເນາະ ຕັ້ງແກບໄວ້ຢູ່ ພໍໄດ້ປົ່ນໄປການຕອນເຊົ້ານີ້ເນາະ.